ຮ່ວມກັນເຮັດບຸນເຮັດກຸສົນໃນມື້ນີ້ ກໍຂໍອະນຸໂມທະນາບຸນນຳ ໃນບຸນໃນກຸສົນຂອງພວກເຮົາທັງຫຼາຍເນາະ ບຸນຄ້ຳນຳສູ່ ເຮົາກໍອາໄສບຸນເປັນທີ່ຕັ້ງ ອາໄສບຸນ.